ຊິເບິ່ງບາດ ອັນໂຕນັ້ນກໍມັນຕ້ອງມີໝ່ອງແຂວນໄວ້ເນາະ ພີ່ນ້ອງເອີຍເນາະ. ແລ້ວ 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 ຊິປັກມາໃສ່ແລ້ວ. ໂດຍ. ອ້າວ ພີ່ນ້ອງເອີຍເນາະ ເປີດພາບມາ ປະປາດໂທ້ ບາດນີ້ເນາະ ທາງພະຫຼັກນ້ອຍເບິ່ງລະຄອນຊ່ອງ 7 ພີ່ນ້ອງເອີຍເນາະ. ເອີຍ ພີ່ນ້ອງເອີຍເນາະ ເອົາ ຂຶ້ນໄປເຮືອນພະຫຼັກກ່ອນ ພີ່ນ້ອງເອີຍ ໄດ້ໂທລະທັດເຄື່ອງໃໝ່. ສະບາຍດີເດີ. ສະບາຍດີ. ໂດຍ ເນາະ ຂໍອະນຸຍາດແດ່ເນາະ ນ້ອງອາເຈືອງ ບັກຫຼ້ານອນ ພີ່ນ້ອງເອີຍເນາະ. ໂດຍ. ໂອ້ ເຈີກັນຫຼາຍມື້ ຄືວ່າເພິ່ນ ໂດຍ ໃຫຍ່ຂຶ້ນບໍ່ນີ້ ຫື? ໃຫຍ່ຂຶ້ນແຫຼະພະຫຼັກ ໃຫຍ່ຂຶ້ນໄດ໋ພະຫຼັກ ພີ່ນ້ອງເອີຍ ໂດຍ ເນາະ. ຕົນໂຕ ບໍ່ເປີດກໍຢ່າ ບໍ່ເພີ່ມເປີດ ມັນຍັງຢ້ານມັນອັນນັ້ນ. ໂດຍ. ລົມເຂົ້າໄມດັງວຶ້ນໆ ພີ່ນ້ອງເອີຍເນາະ. ອາກາດກະສຸດໆເລີຍມື້ນີ້ ບໍ່ຢາກຊິເວົ້າ ພີ່ນ້ອງເອີຍເນາະ. ຮ້ອນແຕ່ເຊົ້າເນາະ ເຈືອງເນາະ. ໂດຍ. ມື້ນີ້ເຈົ້າບໍ່ໄດ້ໄປໃສບໍ່? ໂດຍ ຢູ່ເຮືອນ. ຫາກໍເມືອແຕ່ບອກລົດ ແຕ່ວ່າລົດບໍ່ວ່າງ. ບອກລົດເຮັດຫຍັງນະ? ລົດເຮັດສວນ. ເຮັດສວນໃຜ? ສວນເຮົາ. ສວນເຈົ້າ? ໂດຍ ບ່າວຊຽງ. ໄປຟອດໃໝ່ບໍ່? ໂດຍ. ແລ້ວກະລົດບໍ່ວ່າງ ກະຢູ່ເຮືອນ. ລົດເພິ່ນເປັນຫຍັງຄືວ່າບໍ່ວ່າງ? ລົດເພ. ລົດເພິ່ນເພ. ໂດຍ. ເອົາ ເຈົ້າອື່ນບໍ່ມີບໍ່ຊະ? ເຂົາເມືອໝົດແລ້ວ ເຈົ້າອື່ນກໍມີ ເຂົາແພງ ເຂົາຫຍັງນະ. ອັນນີ້ເທົ່າໃດ? ເຈົ້ານີ້ ເຈົ້າເຄີຍຈ້າງບໍ່? ບໍ່ເຄີຍ ແຕ່ວ່າ ເຈົ້າໄດ້ເອົາຖືກ. ໂດຍ ເອົາຖືກ 5 ລ້ານ. 5 ລ້ານ. ໂດຍ. ພອດຈັກເຮັກຕາຄືວ່າເອົາ 5 ລ້ານ? ປະມານບໍ່ຮອດເຮັກຕາ ແຕ່ວ່າ ປະມານເຄິ່ງໜຶ່ງ. ໂດຍ ມັນຮົກ. ປະມານ 3-4 ໄຮ່. ໂດຍ. ມັນຮົກແຮງບໍ່? ໂດຍ. ມັນເປັນແບບໄຮ່ຫຍັງ ໄຮ່ໃໝ່ ຫຼື ໄຮ່ເກົ່າ? ແບບເຮົາຖາງຕອນນັ້ນລະ ມັນອັນນັ້ນ ບໍ່ໄດ້ຖາງອີກປີນີ້ ມັນກະຮົກ. ແຕ່ວ່າມັນຮົກນະ. ມັນຮົກແຮງ ເຂົາເຈົ້າກໍເລີຍເອົາແພງ. ໂດຍ. ເຮັດຈັ່ງໃດ ໂອ້ ບໍ່ໄດ້ເບິ່ງລະຄອນຊ່ອງ 7 ນີ້ກໍແຕ່ດົນແຫຼະ ຕອນວັນເສົາວັນອາທິດນີ້ ພີ່ນ້ອງເອີຍເນາະ. ໂດຍ. ບໍ່ຮູ້ວ່າເລື່ອງຫຍັງອັນນີ້ນະ. ພະຫຼັກນ້ອຍເບິ່ງທີວີບາດນີ້ເນາະ ຈັ່ງຊິເບິ່ງ ໂດຍ ພີ່ນ້ອງເອີຍເນາະ. ເພິ່ນຍັງຊິມາຕິດຕັ້ງໃໝ່ຢູ່ລະຫວານີ້? ໂດຍ ບ່າວບຸນວ່າເພິ່ນຊິເອົາມາຕິດຕັ້ງໃໝ່ ເອົາ ຕິດໃຫ້ຢູ່ອັນນັ້ນບໍ? ໂດຍ. ຄືຢູ່ ແຕ່ຕິດຢູ່ເທິງນະ ຄັນວ່າເອົາໄວ້ຢູ່ລຸ່ມນີ້ ພະຫຼັກນີ້ ຂໍຢ້ານບໍ່ເຫຼືອ ເຂົາວ່າ. ໂດຍ. ລາວ ເວລາລາວເບິ່ງດີໆ ລາວ ບາງທີລາວກໍອາດຊິຈັບແລ້ວກໍລົ້ມແຫຼະ ໂດຍ ໂທລະທັດ ພີ່ນ້ອງເອີຍເນາະ. ຄັກອີ່ຫຼີເນາະ. ລາຄາເທົ່າໃດເດ້? ບໍ່ຮູ້. ພີ່ນ້ອງເອີຍ ເບິດແລ້ວເນາະ ຕົວຢ່າງຕອນຕໍ່ໄປບັດນີ້. ໂດຍ. ນ້ອງຮັງເບິ່ງຮູ້ເລື່ອງຢູ່ບໍ່? ເພິ່ນເວົ້າພາສາໄທ. ບໍ່ຮູ້. ບໍ່ຄ່ອຍຮູ້ບໍ່? ໂດຍ. ໃຫ້ຮຽນຮູ້ໄປຫັ້ນແຫຼະ ດຽວກໍຮູ້ຈັກເອງດອກເນາະ ບໍ່ຍາກດອກເນາະ. ໂດຍ. ເຈົ້າກໍເບິ່ງໂທລະສັບດູ ເຈົ້າກໍຊິເຂົ້າໃຈຢູ່ດອກເນາະ ເຈົ້າເນາະ. ເຮົາເຂົ້າໃຈ. ແຕ່ວ່າຮັງບໍ່ປານໃດ. ໂດຍ. ເຮົາຮູ້. ແກ້ວໜ້າມ້າ. ໂດຍ. ອໍ ບໍ່ໄດ້ເບິ່ງແຕ່ເຫິງແລ້ວກໍບໍ່ຈັກເລີຍວ່າເພິ່ນເອົາລະຄອນເລື່ອງຫຍັງມາສາຍ. ມ່ວນເດ້ແຕ່ກີ້ ເບິ່ງນີ້ດາບເຈັດສີ. ໂດຍ. ມະນີຈັນແສງ. ໂດຍ. ແລ້ວກໍອີ່ຫຍັງລະ ໂອ້ ແຕ່ກີ້ຫອຍສັງ ວ້າຍ ຄັກ ພີ່ນ້ອງເອີຍເນາະ. ຫຼາຍໆເລື່ອງນະ ໜັງອັນ ຫອຍສັງທອງ ສັງທອງກໍມ່ວນເນາະ. ໂດຍ. ກໍຄືຄຸມື້ນີ້ນາງເອກເກົ່າໆ ເພິ່ນກໍເລີ່ມເຖົ້າເລີ່ມຫຍັງແຫຼະ ເພິ່ນກໍບໍ່ໄດ້ອັນນັ້ນ ພີ່ນ້ອງເອີຍເນາະ. ມີແຕ່ອັນນີ້ແຫຼະ ຄົນລຸ້ນໃໝ່ນີ້ແຫຼະ ບາດນີ້ເພິ່ນມາສະແດງ ພີ່ນ້ອງເອີຍເນາະ. ແຕ່ເຮົາກໍບໍ່ຄ່ອຍຮູ້ຈັກປານໃດ ເພາະວ່າບໍ່ຄ່ອຍໄດ້ເບິ່ງເດ້ ມີແຕ່ເບິ່ງແຕ່ໂທລະສັບແຫຼະຄຸມື້ນີ້ເນາະ. ໂດຍ. ອໍ ເບິ່ງໂທລະສັບເບິ່ງຫຍັງແຫຼະພີ່ນ້ອງ. ແກງໜໍ່ໄມ້. ຕັ້ງໜ້າຕັ້ງຕາເບິ່ງຄັກເດ້ນ້ອງນາງ. ບໍ່ເຄີຍເບິ່ງ. ບໍ່ ບໍ່ເຄີຍເບິ່ງເນາະ ເບິ່ງກໍຄັກຢູ່ເດ້ເນາະ ຫາງເນາະ. ໂດຍ. ຄົນນ້ອຍນີ້ກໍ ພີ່ນ້ອງເອີຍເນາະ ຮອດເວລາລາວຫຼັບແລ້ວ ຮ້ອນ. ລາວຢາກຫຼັບ ບໍ່ໄດ້ໃຫ້ຫຍັງ ຫຼັບເລີຍ. ນົມຍັງຢູ່ບໍ່ ນົມ? ນົມແຫຼະ ນົມທີ່ອ້າຍຊື້ມາຕອນນັ້ນນະ ຍັງສອງປ່ອງ ຍັງເຫຼືອສອງກ່ອງ. ໂດຍ. ສະແດງວ່າລາວກິນຫຼາຍຢູ່ນີ້. ໂດຍ. ລາວກິນຈຸຢູ່ເນາະ. ໂດຍ. ຂອງອ້າຍເຈົ້າແຮ່ງຊິເບິດແຕ່ດົນແລ້ວຕິ? ຢ້ານໝົດແລ້ວ ໝົດແລ້ວແຫຼະ. ລາວຮັບຈ້າງຫຍັງຊະຄຸມື້ ລາວໄປຮັບຈ້າງຫຍັງ? ລາວໄປເຮັດວຽກຢູ່ວຽງ ຫາກະເມືອກັບນ້ອງຊອນວານ. ໂອ້ ເພິ່ນໄປອັນນັ້ນບໍ່? ໂດຍ. ເພິ່ນໄປເຮັດວຽກ ເພິ່ນມາ ຫາກະມາ. ໂດຍ. ໃຜນະ? ຊ່າງ. ຊ່າງຕິດຕັ້ງອັນທີວີບໍ່? ໂອ້ ມາແລ້ວບ່າວບຸນເອີຍ. ໂດຍ ໂດຍ ມັນຊິມາອັນຕິດຕັ້ງຢູ່ນີ້ແຫຼະ ຜະໜັງພີ່ນ້ອງເນາະ ເພາະວ່າຢູ່ຂ້າງໃນພຸ້ນລະວ່ານ້ອງ. ໂດຍ. ເພາະວ່າຢູ່ຂ້າງນອກຢ້ານຜູ້ເຈົ້າບໍ່ຢູ່ ແລະຢ້ານຄົນມາຂະໂມຍເອົາໄດ໋. ໂດຍ. ໂທລະທັດພີ່ນ້ອງເອີຍເນາະ. ໃກ້ໆກັບໝູ່. ປ້ເຈືອງເນາະ ມາຮອບນີ້ຄືແບບມີເບິດເລີຍພີ່ນ້ອງເອີຍ. ໂດຍ. ເປັນຟືນເປັນໄຟເນາະ ຄັກໆໆ ບຸນລາວຫຼາຍແຮງເລີຍພີ່ນ້ອງເອີຍເນາະ. ໄດ້ໄຟຟ້າ ໄດ້ຫ້ອງນ້ຳ ໄດ້ເຮືອນຫຼັງງາມຢູ່ ໄດ້ ມາ ມາອ້າຍ ໂດຍ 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 ມາຕິດຕັ້ງອັນນີ້ໃຫ້ນ້ອງອາເຈືອງເພິ່ນພີ່ນ້ອງເອີຍເນາະ. ຕິດຢູ່ຂ້າງໃນ. ຮະ? ສາຍນີ້ ຮອດ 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 ເຖິງ. ຕິດຕັ້ງອັນທາງຫຼັງພີ່ນ້ອງເນາະ ອັນແຂວນໄວ້ເນາະ ມັນຈັ່ງປອດໄພເນາະ ພາລັກຈັ່ງບໍ່ດຶງ. ໃສ ຢູ່ໃສ? ໄວ້ໝ່ອງນີ້ບໍ່ໄດ້. ຂໍອະນຸຍາດ ເຖິງບໍ່ພີ້? ເຮັດສາຍບໍ່ເຖິງ ສາຍມັນຈະບໍ່ເຖິງ. ໝ່ອງນີ້ກໍໄດ້. ເອົາເດ້ນີ້ ເອົາໄວ້ໝ່ອງນີ້ ໝ່ອງແຂວນອັນນີ້ ຈະໄວ້ນີ້ເຈືອງ ນີ້ແຖວນີ້ນີ້. ເອົາໄວ້ມຸມນີ້ເລີຍ. ເວລາຊຸມເຈົ້ານອນ ຊຸມເຈົ້າກໍນອນເບິ່ງແບບນີ້ ຈັ່ງງ່າຍ. ໂອ້ ເນາະ ເຂົ້າເຄື່ອງຂອງເນາະ ຫຼາຍອີ່ຫຼີ ບໍ່ໄດ້ພໍ້ກັນແຕ່ດົນ ຫຼາຍເດ້ພີ່ນ້ອງເອີຍ. ເຮືອນເຈືອງກໍໄດ້ ເຄື່ອງຂອງ ຕີເດີ ຄົນຕີ ມີເນາະ ຖາມຫາຄົນຕີລະຊ່າງກໍໄດ້. ໃຄແນ່ແຕ່ເຮືອນເພິ່ນມີຄ້ອນຕີພີ່ນ້ອງເອີຍ. ຊ່າງມັນຊື້ມາ. ໂດຍ. ເປັນເຮືອນຕ້ອງມີແລ້ວ. ເອີ ຈະໄມ່ພໍດີເນາະ. ເອົາ ເອົາໄວ້ໝ່ອງນີ້. ແໜ້ນຕັບ ພີ່ນ້ອງເອີຍ. ເພິ່ນກຳລັງອັນນີ້ໃຫ້ພີ່ນ້ອງເນາະ. ຕ້ອງມາຫັນຢູ່ນີ້ກ່ອນເນາະ ຫັນຢູ່ດາກມັນກ່ອນ ກົ້ນມັນ. ເຈົ້າເຮັດວຽກນຳເພິ່ນດົນແລ້ວບໍ່? ເດ້ ອັນນຳໂທລະທັດນີ້ເດ້. ຂ້ອຍບໍ່ໄດ້ເຮັດວຽກນຳເຂົາ ແຕ່ວ່າຂ້ອຍວິຊາຂ້ອຍຢູ່. ຮະ? ຂ້ອຍມີແຕ່ ຄັນມີງານແລ້ວເຂົາໂທຫາ. ໂທຫາເຈົ້າ. ແມ່ນ. ໃຫ້ເຈົ້າມາເຮັດໃຫ້. ເຈົ້າເຮັດວຽກຫຍັງຊະ? ໄປທົ່ວໄປຄືກັນຂ້ອຍ. ແບບວ່າ ຂໍໄປວຽກໄປໂລດ. ເຮັດເຮືອນກໍໄດ້. ເຮັດເຮືອນກໍໄດ້ ຫ້ອງນ້ຳກໍໄດ້ບໍ່? ໄດ້ເບິດ ແຕ່ຊ່ວງນີ້ຂ້ອຍບໍ່ສູ້ເຮັດແລ້ວ. ເປັນແບບໃດ? ອາການບໍ່ຄ່ອຍດີບໍ່? ມັນບໍ່ ໂອ້ຍ ມັນຂຶ້ນບໍ່ຢາກໄດ້ນະ ມັນສາຍຕາບໍ່ໃຫ້ເລີຍ. ສາຍຕາບໍ່ດີປານໃດ? ແມ່ນ ຄືໄປໃຈກໍສັ່ນໂລດ. ມັນຄືວ່າແຫຼະ ເຮົາກໍເລີ່ມອາຍຸຫຼາຍແລ້ວເນາະ. ແມ່ນແຫຼະ. ສາຍຕາບໍ່ຄ່ອຍດີ ຂະໜາດເຮົາເນາະ ອາຍຸ 30 ກວ່າ ກໍຄືວ່າເວລາເຮົາຈ້ອງໂທລະສັບດົນໆ ກໍແບບບໍ່ຢາກຄ່ອຍເຫັນປານໃດ ແບບມັນຢູ່ກັບແສງຫຼາຍຫັ້ນນະ. ຕົກເດືອນ 4 ກໍພໍດີ 50 50 ເຕັມເລີຍ. ເຈົ້າຫັ້ນໃດ? ແມ່ນແຫຼະ. ຕົກເດືອນ 4 ກໍ 50 ເຕັມ. ບ້ານເຈົ້າຢູ່ບ້ານດົງນີ້ບໍ່? ບ້ານດົງແມ່ນ. ທາງຂຶ້ນໂຮງຮຽນມັດທະຍົມ. ໂດຍ ໂດຍ. ຕິດຕັ້ງແລ້ວສະບາຍ ພະລັກ ບັດນີ້ຊ່ຳຊິນອນເບິ່ງບັດນີ້. ພໍໄດ້ນະ ຫາກໍໄດ້ ແລ້ວມັນຊິມີ ມັນຊິໄດ້. ແບບວ່າເພິ່ນຈ້າງເທົ່າໃດຊະ ເພິ່ນໃຫ້ມາຕິດຕັ້ງຊ່ຳນີ້ນະ ເພິ່ນໃຫ້ເທົ່າໃດ? ຈ້າງມາລະແສນ ມາວ່ານີ້ ອັນນີ້ມາຕັ້ງໃຫ້ຊື່ນີ້ກໍໄດ້. ອໍ ກໍຄືແບບຕິດຕັ້ງຈານນີ້ ເຈົ້າກໍຕິດຕັ້ງໄດ້? ແມ່ນແຫຼະ. ຍາກເດ້ ເພື່ອຊິໄດ້ຕິດຕັ້ງຈານກໍໄດ້ເນາະ ຄະແນນເຮົາບໍ່ເປັນເນາະ ຄືແບບໃຊ້ເວລານີ້ ຄືມັນຊິບໍ່ເຫັນຊ່ອງມັນ ສັນຍານຈະບໍ່ຂຶ້ນເນາະ. ຄືເຮົາຊື້ມາຕິດຕັ້ງເອງນະ ປາດໂທ້ ໃຊ້ເວລາເບິດມື້ເພື່ອຊິໄດ້ ເພາະວ່າເຮົາບໍ່ຮູ້ຈັກອັນນັ້ນເດ້. ບາງທີມັນກໍສະບາຍດອກ ບໍ່ຮອດຊົ່ວໂມງ. ແປັບດຽວເນາະ. ດຽວກໍແລ້ວ. ເຮົາບໍ່ຮູ້ແລ້ວລະ ມັນກໍບໍ່ໄດ້ ພີ່ນ້ອງເອີຍເນາະ. ໄດ້ຊ່ອງລາວຈັກຊ່ອງນະ? ມີຢູ່ບໍ່ຊ່ອງລາວ? ມີແຫຼະ. ເຮົາກໍບໍ່ໄດ້ເບິ່ງໂທລະທັດແຕ່ດົນແຫຼະ ຈັກມີຈັກຊ່ອງເລີຍ ຊ່ອງຢູ່ລາວເຮົາ? ມັນມີ 13 ຊ່ອງ. ຮອດ 13 ຊ່ອງໃນຊ່ອງລາວເຮົາໄດ້. ແມ່ນແຫຼະ. ສ່ວນຫຼາຍມັນກໍລາຍການບໍ່ຫຼາຍດອກນະ ຊ່ອງລາວ. ລາຍການບໍ່ຫຼາຍ. ມີແຕ່ເບິ່ງຢູ່ທີວີຊ່ອງໄທແຫຼະເນາະ. ຊ່ອງ 3 ຊ່ອງ 7 ພີ່ນ້ອງ ລະຄອນນະ. ຄຸມື້ນີ້ກໍຊ່ອງວັນເນາະ ຊ່ອງວັນ ແລ້ວກໍຊ່ອງອີ່ຫຍັງ ໂອ້ ເຮົາກໍ ຄັບ ຕົວນີ້ເຫິງໆໄປ ປີ ໄດ້ເບິ່ງປີດຽວ ປີໜ້າກໍເຈົ້າກໍເຕີມເງິນ. ຮະ? ປີໜ້າເຈົ້າກໍໄດ້ເຕີມເງິນເລີຍ. ເອົາ ຄືວ່າໄດ້ເຕີມເງິນ? ສົມມຸດເຈົ້າຊື້ອັນເດືອນນີ້ ເດືອນ 3 ເນາະ. ປີໜ້າເດືອນ 3 ພຸ້ນແຫຼະ 2027 ເດືອນ 3 ເຕີມເງິນອີກ. ເບິ່ງຢູທູບໄດ້ບໍ່ນີ້? ຮະ? ເຄື່ອງນີ້ເບິ່ງຢູທູບໄດ້ບໍ່ເນາະ? ຕິດຕັ້ງຢູທູບໃຊ້ໄດ້ບໍ່ເນາະ? ຢູທູບບໍ່ໄດ້ດອກຕົວນີ້. ຫຼືວ່າເບິ່ງໄດ້ໃຫ້ອາເຈືອງ ເຊື່ອມເບິ່ງຢູທູບ. ພະລັກ ກາບ ກາບ ກາບເລີຍ ແພງກວ່າ. ພໍໄດ້ເບິ່ງພີ່ນ້ອງເອີຍເນາະ ແບບເປີດໃຫ້ຄົນນ້ອຍເບິ່ງຊ່ອງອັນກາຕູນເດັກນ້ອຍກໍມີນະວ່າ ໃນໂທລະທັດນີ້. 32 ນິ້ວພີ່ນ້ອງເອີຍ. ຕອນນັ້ນຢູ່ໃນເຮືອນກໍມີສາມສີ່ໜ່ວຍພຸ້ນ ເພາະວ່າຕອນນັ້ນຍັງຮິດທີວີຢູ່ເດ້ ຍັງພໍໄດ້ເບິ່ງໄດ້ຫຍັງຢູ່ພີ່ນ້ອງ. ແຂວນໄວ້ບາດນີ້ ຊິເບິ່ງບາດ. ແລ້ວໂຕນັ້ນກໍຕ້ອງມີໝ່ອງແຂວນໄວ້ເນາະ ໄອ້ໂຕອັນກ່ອງລັບມັນ ໂຕນັ້ນບໍ່ມີ ກ່ອງລັບເຮົາວາງໄວ້ໃສບາດນີ້? ແຂວນໄວ້ແຖວນີ້ກໍໄດ້ຕິເນາະ. ເຮັດໄມ້ຫໍ່ກໍໄດ້. ອໍເນາະ ອາເຈືອງເຈົ້າກໍເຮັດໄມ້ໃນໝ່ອງນີ້ເດີເຈືອງເດີ ເອົາໄມ້ອັນນັ້ນໄວ້. ຫັນໃຫ້ເພິ່ນເຂົ້າຫຼາຍໆກ່ອນ. ນອນກາງຄືນເປັນຈັ່ງໃດ? ຮ້ອນແຮງບໍ່? ໂດຍ ຮ້ອນ. ອໍ ມີພັດລົມແລ້ວຄືຊິບໍ່ປານໃດແລ້ວບາດນີ້ເນາະ. ໂດຍ ແມ່ນ ພັດລົມເປີດພີ່ນ້ອງ. ຄັນວ່ານອນເປີດອັນນີ້ກໍຢ້ານບໍ່? ເປີດໜ້າຕ່າງ. ຢ້ານ. ເປີດຝັ່ງນີ້ກໍໄດ້ຢູ່ມັ້ງ ອ້າຍວ່າ. ໂດຍ ແບບເດິກໆ ແລ້ວເຮົາກໍປິດມ້ຽນ ຕອນຫົວຄ່ຳເຮົາກໍເປີດເນາະ ຫ່າງ. ໂດຍ ເປີດໃຫ້ລົມມັນພັດເຂົ້າມາເດ້. ຕອນອັນນັ້ນນະ ຂ້ອຍຊື້ມາ ຂ້ອຍຕິດຕັ້ງບໍ່ເປັນ ເຂົາເຈົ້າກໍເອົາໃຫ້ມາ ບໍ່ຮູ້ວ່າຕິດຕັ້ງແບບໃດ. ແບບນີ້ເນາະ. ໃຫ້ນັອດຕົວນັ້ນມັນຊົນກັບຕົວນັ້ນເນາະ ມັນກໍຊິຢູ່. ຊຳຊຸງ. ແຕ່ກີ້ເຈົ້າຊິເອົາໄວ້ຢູ່ນີ້ບໍ່? ໂດຍ. ອໍ ໄວ້ຢູ່ນີ້ມັນສາຍໄຟມັນບໍ່ເຖິງຕິ? ແມ່ນ ສາຍຈານ ສາຍຈານບໍ່ເຖິງ. ນີ້ຮຽບຮ້ອຍບາດນີ້ເນາະ. ແລ້ວມີນັອດຫັນແລ້ວບໍ່ລ່ວງດອກ ຈັບໄວ້ແບບນີ້ນະ. ອ່ະ ພີ່ນ້ອງເອີຍເນາະ ຕອນນີ້ກໍຕິດຕັ້ງແລ້ວແຫຼະເນາະ ອັນຕິດໃສ່ຜະໜັງແຫຼະເນາະ. ມີແຕ່ຕໍ່ອັນນີ້ໃຫ້ ອັນນັ້ນກໍມີແຕ່ຫາອັນໝ່ອງວາງເນາະ ໝ່ອງວາງກ່ອງ. ໝ່ອງອັນນັ້ນ ໝ່ອງກ່ອງນີ້ເອົາໄວ້ຢູ່ໝ່ອງເທິງຫົວນີ້ແຫຼະເນາະອ້າຍ. ວາງໄວ້ຫັ້ນກ່ອນ. ເລີຍໃຫ້ອາເຈືອງເພິ່ນອັນນັ້ນເອົາ. ໂອ້ ບ່າວຈັນມາແລ້ວ ອ້າວ ແລ້ວ. ໃຊ້ປັກສຽບເອົາເລີຍ. ສຽບ ຮະ? ຍັງບໍ່ໄດ້ໄປຊື້ ປັກສຽບອັນຢູ່ຂ້າງໃນນີ້ໄດ໋. ໂດຍ. ອັນນັ້ນພາດຂຶ້ນຫັ້ນເນາະຕິ. ພາດຂຶ້ນພຸ້ນ. ພໍດີເຖິງ. ໂອ້ ມາຮອດເຮືອນຮອດຊານແລ້ວ ພີ່ນ້ອງເອີຍ ນ້ອງສອນລາມເຮົາເນາະ ມາຮອດ ຮຽບຮ້ອຍບາດນີ້ເນາະ. ສຽບໄຟມາເລີຍ. ປັກໄຟບໍ່ມີບາດນີ້. ໂອ້ຍ ປັກເລີຍເນາະ. ນີ້ແຕ່ໄປຊື້ປັກມາພຸ້ນແຫຼະ ບາດຈັ່ງສຽບເນາະ. ໄປຊື້ປັກມາໃສ່. ໄດ້ຮຽບຮ້ອຍ ຕໍ່ແລ້ວຮຽບຮ້ອຍແລ້ວ ມີແຕ່ ມີຊື້ປັກ ປັກສຽບໃສ່ແລ້ວກໍເປີດເບິ່ງບາດນີ້ ບາດນີ້ເນາະ ພີ່ນ້ອງເອີຍເນາະ. ໄດ້ແລ້ວ. ອ່ະ ໄດ້ຮຽບຮ້ອຍ ພີ່ນ້ອງເອີຍເນາະ. ແລ້ວ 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 ຊື້ປັກມາໃສ່ແລ້ວ. ໂດຍ ເນາະ. ດີມຸກດີໃຈນຳນ້ອງອາເຈືອງ ພີ່ນ້ອງ ໄດ້ໂທລະທັດເນາະ ຫຼືວ່າທີວີເນາະ ໜ່ວຍໃໝ່ງາມໆ ໃຫ້ລູກຊາຍເບິ່ງເນາະ. ເອົ້າ ຈັ່ງໃດກໍດີໃຈນຳເດີ. ໂດຍ. ໂອເຄ ໂອເຄເນາະ. ໂດຍ ໄປ ສະບາຍດີ. ໂດຍ ໄປປະອາເຈືອງກ່ອນ ພີ່ນ້ອງເອີຍເນາະ. ຢືນໃກ້ໆນີ້ເນາະ ນ້ອງອາເຈືອງເນາະ ພີ່ນ້ອງເອີຍເນາະ. ເອົາ ໄປແລ້ວເດີ ນ້ອງຮັງເດີ. ດີໃຈບໍ່ໄດ້ ໂດຍ ໂທລະທັດໃຫ້ລູກຊາຍເບິ່ງ? ຫັດເວົ້າພາສາໄທເດີບັດນີ້ເດີ. ໂດຍ. ເບິ່ງໂທລະທັດໄທ ກໍເບິ່ງ ກໍຕ້ອງເວົ້າພາສາໄທໄດ້ ພີ່ນ້ອງເອີຍເນາະ. ໂດຍ. ໂອເຄ ພີ່ນ້ອງ ໄປປະແລ້ວ ຢູ່ດີມີແຮງ ສະບາຍດີ. ທາງຊ່າງເພິ່ນເມືອແລ້ວ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ຕິດຕາມເດີ ພີ່ນ້ອງເດີເນາະ. ພົບກັນໃໝ່ ສະບາຍດີເບິດທຸກຄົນ.